ເຮືອນຄົນດຽວ. ພໍດີຄຳໄສເລີຍມາຊວນໄປເຮືອນຂອງເບີສອນ ຄືວ່າໄປນອນຫຼິ້ນຢູ່ກັບໝູ່ຄູ່ທີ່ເຄີຍໄປລ່າສັດດ້ວຍກັນ. ຫຼັງຈາກນັ້ນພວກເຂົາກໍໄດ້ຜ່ານເຮືອນຫຼັງເກົ່າຫຼັງໜຶ່ງຜ່ານໄປ, ແຕ່ບໍ່ແມ່ນເຮືອນບົວສອນ. ພໍມາເຖິງເຮືອນບົວສອນ, ພວກເຂົາກໍໄດ້ຍ່າງຕາມທາງມາກະດົນເຕີບ, ເປັນເວລາຢູ່ 1 ຊົ່ວໂມງຜ່ານມາ, ເພາະວ່າເຮືອນຂອງຄຳໄສ ແລະ ຈັນໄຊນີ້ຫ່າງກັບເຮືອນບົວສອນໄກກັນຫຼາຍ. ຫຼັງຈາກນັ້ນພວກເຂົາ ພວກເຂົາກໍໄດ້ເຂົ້າໄປໂອ້ລົມສົນທະນາກັນຕາມໝູ່ຄູ່ພາສາຊາວພື້ນບ້ານຂອງເຮົາ. ຫຼັງຈາກນັ້ນບົວສອນກໍເລີຍເລົ່າເລື່ອງສະໄໝໄປຕັດເຂົ້າປ່າ ເລື່ອງແຕ່ກ່ອນຄືມີຢູ່ວ່າ ມີຄອບຄົວໜຶ່ງທີ່ສາມພໍ່ແມ່ລູກໄດ້ຊວນກັນໄປຖາງໄຮ່ ຫຼືວ່າເຮັດໄຮ່ຢູ່ກາງດົງ. ກະເມຍກະເລີຍຊວນຜົວວ່າ ມື້ນີ້ເຮົາອອກໄຮ່ບໍ່? ຜົວກະເລີຍວ່າ ຂ້ອຍຄາວຽກວ່າ ມື້ອື່ນຂ້ອຍຈັ່ງຊິໄປ ໃຫ້ເຈົ້າໄປກ່ອນເດີ. ຫຼັງຈາກນັ້ນເມຍກັບລູກກໍເລີຍຕຽມເຄື່ອງອຸປະກອນຕ່າງໆອອກໄປກ່ອນຜົວ. ສ່ວນຜົວກະຖ້າແລ້ວກະຊິອອກຕາມຫຼັງ ຖ້າບໍ່ແລ້ວກະເປັນມື້ອື່ນຕໍ່ໄປ. ຫຼັງຈາກນັ້ນເມຍໄປຮອດໄຮ່ກະເປັນພໍຄ່ອຍຄ່ຳກະກິນເຂົ້າອາບນ້ຳກັບລູກ ກະພໍປະມານເວລາຢູ່ 7-8 ໂມງກາງຄືນ ກະມີສຽງເຄາະປະຕູດັງກອກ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 . ເມຍກະຄິດວ່າຜົວ ເມຍເລີຍຖາມວ່າແມ່ນໃຜນີ້? ແມ່ນເຈົ້າບໍ່? ເມຍກະເລີຍຄິດວ່າຜົວນະ. ຫຼັງຈາກນັ້ນເມຍກະເລີຍໄປໄຂ ພໍດີເຂົ້າມາບໍ່ປາກ ເພາະວ່າບໍ່ແມ່ນຜົວ ເພາະວ່າແມ່ນຜີປ່າກາງດົງໃນໄຮ່ນັ້ນ. ຫຼັງຈາກນັ້ນ ອັນຜູ້ຜີປ່າຜູ້ປອມເປັນຜົວນັ້ນກະເລີຍວ່າ ຂ້ອຍໄປອາບນ້ຳກ່ອນເດີ ໃຫ້ເຈົ້ານອນຖ້າ. ຫຼັງຈາກນັ້ນເມຍກະເລີຍນອນຖ້າກັບລູກສອງຄົນ ນອນຖ້າ ຜ່ານໄປປະມານ 40 ປາຍນາທີບໍ່ມາຈັກເທື່ອ. ອ້າວ ພໍ່ເດັກນ້ອຍຄືນານມາແທ້ວ່າ. ຜ່ານໄປ 1 ຊົ່ວໂມງ ເມຍກະເລີຍແປກໃຈ ແລ້ວມັນກະເລີຍລັອກປະຕູໄວ້ ລັອກກອນໄວ້. ຫຼັງຈາກດົນເຕີບຜ່ານໄປກະເລີຍມີຜີ ອັນຜູ້ແປງເປັນຜົວລາວນັ້ນ ຜີນັ້ນມາເຄາະປະຕູກອກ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 . ເມຍຖາມວ່າໃຜ ບໍ່ປາກ ກອກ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 . ເມຍກະເລີຍຈັບພ້າມາ. ຫຼັງຈາກນັ້ນຜີກະເລີຍໄປຮື້ທາງຫຼັງຄາລາວ ເມຍກະເລີຍດຶກໃສ່. ຜູ້ເປັນເມຍຂອງອັນຜູ້ປອມ ອັນເມຍຂອງຜູ້ເປັນຜົວໄປນັ້ນກະເລີຍດຶກພ້າໃສ່ ກະເລີຍແຂນກຸດ. ຫຼັງຈາກນັ້ນກະຜົວກະເລີຍມາ ບາດນີ້ກັບມາຕອນເຊົ້າ ຜົວຍັງໄດ້ກັບມາ ຈັ່ງກັບມາຫາເມຍ ເມຍກະໄດ້ເລົ່າເຫດການໃຫ້ຜົວຟັງທຸກຢ່າງ. ຜົວກະເລີຍພາເມຍກັບບ້ານກັບຊ່ອງ. ຫຼັງຈາກນັ້ນ ພວກເຂົາເມື່ອເລົ່ານິທານຈົບໄປ ພວກເຂົາກໍເລີຍໄດ້ນອນຫຼັບລົງ. ນອນຫຼັບລົງ ມີບັນຍາກາດທ່ຽງຄືນກະເປັນຕາຢ້ານ ເພາະວ່າບ້ານບົວສອນກັບບ້ານຄຳໄສ ແລະ ຈັນໄຊກໍຫ່າງໄກກັນສົມຄວນ ກໍເລີຍນອນຢູ່ບ້ານບົວສອນບໍ່ໄດ້ກັບ ເນື່ອງຈາກວ່າມັນມືດ ເພາະວ່າບໍ່ມີໄຟແດ່. ໃນຂະນະນັ້ນກໍມີແມ່ໝ້າຍຄົນໜຶ່ງ ໝາກໍເລີຍເຫົ່າຢ່າງແຮງ ເຮັດໃຫ້ພວກເຂົາທັງສາມນັ້ນບໍ່ຮູ້ເມື່ອ ເພາະວ່າພວກເຂົາຫຼັບ ເພາະວ່າຜີນັ້ນໄດ້ກ້ອມພວກເຂົາທັງສາມຄົນນັ້ນໄວ້ແລ້ວ. ຫຼັງຈາກນັ້ນກໍໝາກໍເລີຍເຫົ່າຂຶ້ນ ຜີແມ່ໝ້າຍກໍເລີຍຍ່ອງໆມາຂ້າງເຮືອນ ແຕ່ພວກເຂົາກໍຮູ້ເມື່ອຢູ່ ແຕ່ເຂົາຫາກບໍ່ກ້າອອກມາ ເພາະວ່າຢ້ານ ລັອກປະຕູໄວ້. ໄວ້ຄັກແນ່ ພວກເຂົາ ໝາໂຕນັ້ນກໍເລີຍເຫົ່າຢ່າງແຮງ. ຜີໂຕນັ້ນກໍຫຼຽວໃສ່ມາໃສ່ໝາ ໝາກໍເລີຍຢ້ານ ເຮັດໃຫ້ຄ່ຳຄືນນັ້ນຂອງພວກເຂົາເປັນຕາໜ້າຢ້ານ. ຫຼັງຈາກນັ້ນແຈ້ງມາ ພວກເຂົາກໍໄດ້ຖາມໄຖ່ກັນວ່າ ມື້ຄືນນີ້ ອັນວ່າເຈົ້າໄດ້ຍິນຄືຂ້ອຍບໍ່? ໄດ້ຍິນສຽງໝາເຫົ່າຂ້າງນອກ. ພວກເຂົາກໍໄດ້ເປັນຄຳຕອບດຽວກັນວ່າໄດ້ຍິນນະ ອາດຈະມີສິ່ງໃດສິ່ງໜຶ່ງມາ.